ໂອ້ຍ ຄືວ່າລົງໄວແທ້ເຈົ້ານີ້ນະ. ໂອ້ ພໍດີກຳລັງແທງມຸມພີ່ນ້ອງເອີຍ ໃຫ້ເບິ່ງໃກ້ໆກ່ອນ. ໂອ້ ຫຼັງຈາກກ່ຽວເຂົ້າອອກແລ້ວ ລົດໄຖລົງເຮັດວຽກເລີຍ. ປາດໂທ້ ນັ້ນ ເກັບມຸມລຸ້ນໃດ ດຽວເບິ່ງກ່ອນພີ່ນ້ອງ. L5018 ອາຍາ ໂອ້ ຫາກະກ່ຽວເຂົ້າແລ້ວຫວ່າງສອງສາມມື້ນີ້ ມື້ນີ້ເອົາລົດໄຖລົງລຽບຮ້ອຍ. ປາດໂທ້ ຄືຄັກແທ້ລະເຮີ. ເກັບມຸມ ເພິ່ນໄຖໂບມເຟືອງ ວ່າໂບມເຟືອງກະແມ່ນ ກຽມເຮັດນາແຊງກະແມ່ນພີ່ນ້ອງ. ເພາະວ່າເຂົ້າສູ່ລະດູນາປັງແລ້ວ ສຳລັບເດືອນນີ້ນີ້ເນາະ. ພົບກັບເຈົ້າຄູໂບຕ້າພີ່ນ້ອງເອີຍ ກັບປາວີທີ່ແດນລາວ ຄລິບວິດີໂອນີ້ເນາະ. ມາເບິ່ງການໄຖຂອງທາງເພື່ອນບ້ານ ສປປ ລາວ ພີ່ນ້ອງ. ໄຮ່ນາກໍໄດ້ ມາລອດຕອດແຕດແທ້ເນາະ. ດຽວເບິ່ງນາເພິ່ນນະພີ່ນ້ອງ ຕາຂີ້ຄ້ານຢູ່ໄຮ່ນ້ອຍໆ. ເໝາະສົມບໍ່ພີ່ນ້ອງ ສຳລັບລົດລຸ້ນນີ້ກັບນາໄຮ່ນ້ອຍໆນີ້? ໂອ້ ໄຖມາແລ້ວສອງສາມໄຮ່. ພໍດີມາເຈີເພິ່ນ. ເອົາ ເບິ່ງລີລາການໄຖຂອງເພິ່ນອີກແປັບໜຶ່ງກ່ອນພີ່ນ້ອງ. ໂອ້ ເບິ່ງຄືວ່າເປໄປລະງາງລະງາງແທ້ເນາະບາດນີ້. ແລ່ນວາງກາງກ່ອນເລີຍສຳລັບເຈົ້ານີ້. ດິນໜຽວກະເທີນພີ່ນ້ອງເອີຍ. ບໍ່ມີນ້ຳ ພໍໜຽວໆນີ້ແຫຼະ. ເອີຍ ໄປໄດ້ບໍ່? ຕ້ອງໄດ້ຍົກວາງ ຍົກວາງໄປນຳ ເພາະວ່າມັນກະເທີນ ດິນມື່ນໆ. ເອົາ ເຮັດຈັ່ງໃດ? ຄິດວ່າໜ້າຈະປັບຜ່ານໃໝ່ມັ້ງ. ກິນຫາງຫຼາຍເກີນໄປບໍ? ທາງໜ້າມັນລອຍ. ເອົາ ເຮັດຫົວສັກເກເດລົງມາແບບນີ້ເລີຍ. ໂອ້ ແມ່ນແທ້ພີ່ນ້ອງ ເພິ່ນຫັນເຂົ້າເນາະ ຫັນແກນກາງເຂົ້າ ເພື່ອທີ່ຈະປັບໜ້າລົງອີກ. ໃຫ້ມັນກິນໜ້າອີກ ເບິ່ງ ຕາມເບິ່ງ ຕາມການສັງເກດຂອງເຮົາດອກວ່າ ລະດູນາແຊງພີ່ນ້ອງເອີຍ ປີ 2568. ສຳລັບຄລິບນີ້ເນາະ ຢູ່ໃນ ຫຼັງຈາກເສັດສິ້ນການເກັບກ່ຽວເຂົ້ານາປີ ແລ້ວກໍຕໍ່ນາແຊງ ຕໍ່ນາປັງເລີຍພີ່ນ້ອງ. ເອີຍ ເປັນຈັ່ງໃດ ມັນຄືວ່າງ່ຽງ? ໂຊເຟີຜູ້ນີ້ຜ່ານມາແລ້ວ 1 ປີພີ່ນ້ອງ. ໂຊເຟີໃໝ່ ຫາກໍຜ່ານງານໄດ້ 1 ປີ. ເອົາ ມາຕິດຕາມໄປນຳກັນ ກັບນາກະເທີນນີ້ແຫຼະ. ເອີຍ ເປໄປ ອາດຈະປະຄອງຍາກໜ້ອຍໜຶ່ງ ໜ້ອຍໜຶ່ງ. ເບິ່ງ ເບິ່ງ ໂອ້ ພຸ້ນ ທຸລັກທຸເລແດ່ໜ້ອຍໜຶ່ງ. ເອົາ ເຮັດຈັ່ງໃດບາດນີ້? ຖອຍຕັ້ງລຳໃໝ່. ລັກສະນະຂອງເພິ່ນກໍຄືແລ່ນກາງກ່ອນເລີຍ. ຈຸດນີ້ເພິ່ນຕຽມເພື່ອຈະເຮັດນາແຊງພີ່ນ້ອງ. ເອົ້າ ໃບມີດໃບດັນບໍ່ໄດ້ເອົາມາເລີຍ. ບໍ່ໄດ້ ເອົາໃບມີດອອກ ມັນຄຸງມັນຂວາງເກະກະບໍ່? ເລີຍເອົາອອກເລີຍ. ເອົາ ມາ ບາງເທື່ອຢາກດຸດດິນນີ້ຄືຊິດຸດບໍ່ໄດ້ແລ້ວ ເອົາໃບມີດອອກລະ ໄປ. ໂອ້ ລົດລຸ້ນນີ້ເໝາະສົມຢູ່ດອກກັບນາໄຮ່ນ້ອຍນີ້ພີ່ນ້ອງເອີຍ. ເປັນຈັ່ງໃດ ກິນໜ້າຫຼາຍໂພດບໍ່? ເອີຍ ເອົາ ຍ່າງຕາມຫຼັງລົດໄຖບາດນີ້ພີ່ນ້ອງເອີຍ. ກຽມເຂົ້າສູ່ລະດູນາແຊງ ປີ 2025 ໄປ ໂອ້ ສູ້ແຊງພີ່ນ້ອງ. ດຽວລໍເພິ່ນແລ່ນກັບມາທາງນັ້ນກ່ອນ ມັນຈະຍ້ອນແສງໜ້ອຍໜຶ່ງ. ເອີຍ ບວກຄວາຍ ມີແຕ່ບວກຄວາຍນອນ ຫົວງານນີ້ນະ. ງົວຄວາຍກໍຫຼາຍເດ້ພີ່ນ້ອງ ຈຸດນີ້ນີ້. ໂອ້ ວ່າລົມນີ້ ລົມບວກຄວາຍບໍ່ຈັກ ໄປ. ເປັນກຳລັງໃຈໃຫ້ຊາວໄຮ່ຊາວນາພີ່ນ້ອງເອີຍ ກັບໂຊເຟີແດ່. ໂອ້ ບໍ່ແມ່ນຊິກິນໜ້າຫຼາຍໂພດບໍ່ຈັກນີ້ນະ. ຍ່າງນຳອີກຈັກແປັບໜຶ່ງກ່ອນພີ່ນ້ອງ ກັບໄອ້ເຈົ້າຄູໂບຕ້າ. ໂອ້ ຂຽດໂມ້ຫຼາຍແທ້ເຮີ. ໂອ້ຍ ຈັບຂຽດນີ້ຊິບໍ່ໄດ້ຮອດເອົາໄປປົ່ນພຸ້ນນີ້ນະ. ໂອ້ ໄປ ເອົາ ເອີຍ ອຸ່ນນະ. ໂອ້ ກໍຖືວ່າງ່າຍຢູ່ ບໍ່ເຖິງຂະໜາດຍາກເນາະ ພໍໄປໄດ້ວ່າຊັ້ນເນາະ ໄປ. ຫຼັງຈາກເພິ່ນໄຖແບບນີ້ແລ້ວກະ ເຖິງເວລາໄອ້ຄອງຊົນລະປະທານເພິ່ນກໍປ່ອຍນ້ຳມາແລ້ວບາດນີ້. ປ່ອຍນ້ຳມາແລ້ວກໍມີແຕ່ເອົາລົດໂຕຣີຫັ້ນມາປັ່ນເລີຍ ຫວ່ານ ຊັ້ນບໍ່? ແຜນການຂອງເພິ່ນຈະເຮັດແບບນີ້ເດີພີ່ນ້ອງ. ສປປ ລາວນີ້ກໍໄດ້ ບໍ່ມີແຮງງານຊິດຳຊຸມື້ນີ້ນະ ສ່ວນຫຼາຍກໍຫວ່ານເອົາທັງນັ້ນ. ເອົາ ຕັ້ງລຳໄປ ໂອ້ ໂອ້ ນາມັນແຊກພີ່ນ້ອງ. ນາບໍ່ທໍ່ກັນເນາະ ມັນມີຈຸດໜຶ່ງແຊກເຂົ້າໄປໃນ ອາດຈະລຳບາກເສຍເວລາໜ້ອຍໜຶ່ງສຳລັບຈຸດນີ້. ໄດ້ໄຖ ໄດ້ແລ່ນຖອຍຫຼັງດຸຫັ້ນລະຫວາ. ມັນແຊກໜ້ອຍໜຶ່ງ ໃສ່ກັບ ຕິດກັນກັບຄູໜອງ. ໂອ້ຍ ເມື່ອຍນຳເດ້ ກັບນາໄຮ່ນ້ອຍໆນີ້ນະ ແຖມຍັງເຈີດິນກະເທີນອີກ. ເອົາ ໂອ້ ສ່ວນຫຼາຍກໍຢາກຟຣີ ຟຣີຫຼາຍກວ່າໄປ. ເອົາ ລຸຍ ລຸຍ. ໂອ້ ໂຕຂຽດກໍມີແຕ່ໂຕໃຫຍ່ວະ ໂດດເຢ້ງໆຢູ່ພຸ້ນນະ. ກໍຄິດວ່າໜ້າຈະຖູໆໄຖໆເອົາກໍໄດ້ເນາະພີ່ນ້ອງ. ຫຼັງຈາກວ່າປ່ອຍນ້ຳມາໃສ່ນີ້ ແລ້ວກໍເອົາໂຣຕາຣີປັ່ນເລີຍ ຄືຊິບໍ່ມີບັນຫາເນາະ. ເອົາ ເຮັດຈັ່ງໃດເນາະບາດນີ້? ສົງໄສຈະເອົາໄຖໄປເກາະອີກຫຼາຍຂວາງ. ຮ້ອງໂຊເຟີອອກປາກເລີຍ ອູ້ ຊັ້ນເດ້ ຍາກເດ້ ເພິ່ນວ່າເດ້ ຮູ້ຈັກຈົ່ມເປັນຢູ່ເນາະ. ໂຊເຟີຮັບຈ້າງພີ່ນ້ອງຜູ້ນີ້ນະ ບໍ່ແມ່ນເຈົ້າຂອງລົດເນາະ ເປັນໂຊເຟີຂາປະຈຳຂອງເພິ່ນ. ສອດປຸດຕັດຫົວງານ. ຄັນມີນ້ຳນີ້ກໍຊິງ່າຍໄປແບບໜຶ່ງ ຄິດວ່າ ຍ້ອນມັນບໍ່ມີນ້ຳ ມັນກະເທີນນີ້ລະບໍ? ເປັນຈັ່ງໃດ ຮອດບວກຄວາຍຫັ້ນ ໄປເລີຍບໍ? ບໍ່ກ້າສ່ຽງ ຖອຍກ່ອນ. ບວກຄວາຍກໍບໍ່ແມ່ນຕື້ນໆເວີຍ ຖອຍ. ໂອ້ ຫຍ້າແຫ້ວ ເຊີບ. ລຸ້ນນີ້ມີຫົກຈານພີ່ນ້ອງ ໃບມີຫົກພານເນາະ ສຳລັບຄູໂບຕ້າແອວ. ອາດຈະຕ້ອງໄດ້ຖອຍມາອີກບາດໜຶ່ງ ຮູ້ສຶກວ່າຈະຍັງຢູ່ເນາະ. ໄປຫຼືບໍ່ໄປ? ຖອຍເອົາຊະກ່ອນ. ເຮັດຈັ່ງໃດ? ລັງເລໃຈ ຖອຍ. ມາເປັນກຳລັງໃຈໃຫ້ພີ່ນ້ອງ ໄອ້ໜຸ່ມລົດໄຖ ມາ ເທີບ ວາງລົງເປັນທີ່ຮຽບຮ້ອຍ ໃສ່ແກເລີຍ ປັບ ໄປ. ໂອ້ ຕີນລົດຢຽບກະໝຸນລະ ຕົວນີ້ ອັນແຄມຄັນນານີ້ນະ ບໍ່ຈຳເປັນຕ້ອງຊ້ອນຄັນກໍໄດ້ມັ້ງ. ຕີນລົດຢຽບກໍຄືວ່າລະອຽດກວ່າວາງໄຖລົງເວີຍ. ເຮັດຈັ່ງໃດ ສອດປຸດຫຼືບໍ່ ບວກຄວາຍນີ້? ໄປຫຼືບໍ່ໄປ? ໂອ້ ຕັດສິນໃຈໄປເລີຍ. ເປັນຈັ່ງໃດເປັນກັນວ່າຊັ້ນຕິ. ມັນມີນ້ຳໄປຊີ້ນີ້ ມັນຈຳພື້ນເກົ່າແລ້ວມັນກໍແໜ້ນໄປເອງ. ຊ້ອນຄັນເຂົ້າໄປເລີຍ. ມາ ຖອຍ ຕັ້ງລຳໃໝ່ ໄປແລ້ວນັ້ນຊະກ່ອນ. ໂອ້ ບໍ່ທັນໄດ້ສອບຖາມລາຄາພີ່ນ້ອງເອີຍ ລະດູນາແຊງນີ້ເພິ່ນຍັງໄຖລາຄາເກົ່າບໍ່ ບໍ່ແນ່ໃຈ. ດຽວລໍພັກຍົກໜ້ອຍໜຶ່ງ ແລ້ວເຮົາຈະຖາມລາຄາ ຈະເລົ່າສູ່ຟັງພີ່ນ້ອງ ວ່າເພິ່ນໄຖລະດູນາແຊງນີ້ ປີນີ້ນີ້ເພິ່ນຈະໄຖໄລ່ເທົ່າໃດເນາະ. ຄ່າບໍລິການ ຄ່າໄຖ ແລະກະຄ່າໂຊເຟີ ຈະຢູ່ໃນລາຄາເກົ່າບໍ່? ດຽວເຮົາຈະສອບຖາມ ແລະຈະເລົ່າສູ່ຟັງພີ່ນ້ອງເອີຍ. ມາ ເຊີດ ວາງລົງ ຕຶກ ໄປ ເອີຍ ມາ ເຮັດຈັ່ງໃດ? ໂອ້ ເພິ່ນຍັງບໍ່ທັນໄດ້ແລ່ນຍາວ ປາດແກນີ້ຊະກ່ອນ ກັບມາໃໝ່. ສົງໄສເພິ່ນຊິມາເກັບດອນນີ້ມັ້ງ ດອນທີ່ວ່າຂ້າງໆກັນກັບໄອ້ບວກຄວາຍນອນ. ເອີຍ ໄປ ເອົາ ໜ້ອຍດຽວກໍນຳເກັບໃຫ້ລະອຽດດີ ໂຊເຟີນີ້. ວາງລົງ ໃຫ້ມັນງ່າຍ ເວລາປັ່ນໃຫ້ມັນງ່າຍ ຈັ່ງຊັ້ນຕິເບາະ ຫຼືຈັ່ງໃດ? ດິນອ່ອນປານນີ້ ບໍ່ຕ້ອງຢ້ານວ່າມັນຊິບໍ່ແຕກ ເວລາເອົາໂຣຕາຣີມາແລ່ນນະ. ຈຶບ ຖອຍ ຕັ້ງລຳໃໝ່. ອູ້ ຄັກຫຼາຍ ໂຊເຟີນີ້. ວາງລົງເລີຍ. ອຶບ ໄປ ຈັ່ງໃດ ອຶບ ໂອ້ ຮູ້ສຶກວ່າຈະ ທາງໜ້າຈະລົງຫຼາຍເກີນໄປ ລົດຈົນເປໄວ້. ຖອຍມາໃໝ່ ໄດ້ຍິນແຕ່ສຽງຄາງ ໂອ້ຍ ອົດເອົາ ອົດເອົາ ເຈີໜ້າຍາກ ເຈີໜ້າກະເທືອນນີ້ ຕ້ອງເຮັດໃຫ້ແລ້ວຂອງເພິ່ນໄດ໋. ໄປ ໂຕໃດເພິ່ນບໍ່ງາມ ເພິ່ນກໍຖອຍເອົາອີກເດ້ພີ່ນ້ອງເອີຍ. ເພິ່ນຢ້ານມັນບໍ່ງາມຂອງເຂົາເຈົ້າ. ໄປ ເອົາ ເຮັດຈັ່ງໃດບາດນີ້? ໂອ້ ວ່າແລ້ວວ່າ ເຮົາວ່າທາງໜ້າມັນຢາກກິນຫຼາຍໂພດ ສົງໄສເພິ່ນຊິປັບພີ່ນ້ອງ. ເພິ່ນຊິປັບ ເອົາທາງໜ້າຂຶ້ນອີກມັ້ງ ທາງໜ້າມັນລົງຫຼາຍ. ມາ ມາ ດຽວ ດຽວ ເພິ່ນຊິປັບໃຫ້. ເອົາໄປທາງໃດ? ເອົາໄປທາງໃດຊິປັບໃຫ້? ປັບນີ້ຫວາ? ແມ່ນຢູ່ ມັນກິນໜ້າຫຼາຍໂພດແມ່ນບໍ່? ລອງເບິ່ງກ່ອນ. ເພິ່ນຢື້ບໍ່ເຖິງ ປັບຫັ້ນອັນແກນໃຫ້ເພິ່ນ ເພິ່ນວ່າໜ້າມັນກິນໜ້າຫຼາຍໂພດ. ອຶບ ໄປ ໄຄແດ່ຢູ່ເດ້ໜ້ອຍໜຶ່ງ. ຕ້ອງແລ່ນເບິ່ງອັນໄປຍາວໆ ຈັ່ງຊິຮູ້. ໃກ້ຄຽງຢູ່ບາດນີ້ນະ ກິນພໍກັນຢູ່ບໍ່? ເອົາ ໄດ້ບໍ່ໄດ້ເພິ່ນນັກຊິບອກເຮົາອີກເທື່ອໜຶ່ງ. ໄປ ບາງເປແດ່ບໍ່ເປແດ່ໄປຊັ້ນແຫຼະ ບາງເທື່ອກໍໄດ້. ຈຶບ ມາ ເຮັດຈັ່ງໃດ? ຖອຍໄປແລ້ວນັ້ນເລີຍ ຄິດວ່າ. ໂອ້ ໄປ ວາງໃສ່ຄັນນາເລີຍ. ອຶບ ຮອບນີ້ເປັນຈັ່ງໃດ? ເປັນຕາແລ້ວບໍ່ຖ້ຽວນີ້ນະ? ຊ້ອນຄັນເລີຍບໍ່? ອຶບ ຕ້ອງໄດ້ຍົກໄປນຳ ເພາະວ່າມັນບໍ່ໄປ. ຍົກວາງ ຍົກວາງໄປນຳ. ຍ່າງຕາມຫຼັງກ່ອນພີ່ນ້ອງເອີຍ ພໍດີຢູ່ກັບຄັນນານີ້ຍ່າງງ່າຍ. ໂອ້ ຊ້ອນຄັນໄປຢ່າງສວຍຫຼູເລີຍ. ເອົາ ເຖິງບໍ່ຊ້ອນ ເອົາລົດແລ່ນຊື່ໆ ມັນກໍງາມແລ້ວນະ ອັນຕີນລົດໄປກັບອັນຂ້າງຄັນນານີ້ນະ. ລະອຽດກິບເລີຍ. ເອົາ ເຖິງເວລານັ້ນເອົາລົດໂຕລີມາປັ່ນນີ້ກໍສຸດຍອດເລີຍແຫຼະນີ້ ລະອຽດ. ຄືຊິງ່າຍຢູ່ດອກ ເພາະວ່າດິນມັນອ່ອນ. ຕີນລົດມັນຊ້ອນຄັນໃຫ້ລະເດ້ຫັ້ນ. ສຸດຍອດເລີຍ ໄປ ສຳເລັດໄປ ໄຮ່ນີ້ນະ ນ້ອຍໆ ຍາວໆ ໜຶ່ງດອກ ໄຮ່ນີ້ນະ. ຖອຍບາດນີ້ ເຮັດຈັ່ງໃດ? ແລ້ວຫຼືບໍ່ແລ້ວ? ອອກຫຼືຈະອອກ ຫຼືບໍ່ອອກ? ຕັ້ງລຳໃໝ່ບໍ ຫຼືຈະໄປຊ້ອນຄັນບ່ອນໃດອີກ? ລະອຽດລະອໍແທ້ໆເດ້. ໄປລະພຸ້ນ ເບິ່ງກ່ອນ ເພິ່ນຊິໄປເອົາຈຸດໃດອີກເນາະນີ້ເນາະ ຫຼືຊິອອກ? ເຮົາຫຼຽວເບິ່ງ ຄັນມັນແລ້ວໝົດແລ້ວເດ້ນີ້. ໄປ ສົງໄສອອກໄປຄັນນັ້ນເລີຍມັ້ງ. ອຶບ ຂ້າມຄັນນາແບບສະໂລໂມຊັນເລີຍ. ເພິ່ນເຮັດປ່ອຍລົດຂ້າມຄັນນາ ເພິ່ນກະເອົານ້ຳອອກມາກິນເສີຍ. ໂອ້ ຢ່າງເທ່ເລີຍໂຊເຟີນີ້ນະ. ເອີນະ ໃສ່ເກຍສະໂລໂມຊັນ ເກຍເຕົ່າມັ້ງແບບນີ້ເນາະ. ໃນຈັງຫວະທີ່ວ່າເພິ່ນກິນນ້ຳກໍໄດ້. ເອົາ ໄຖຕໍ່ນີ້ຫວາ ໄຖຕົວນີ້ຫວາ. ເອົາ ຊື້ຢາສູບ. ເປັນຈັ່ງໃດ ເປັນຈັ່ງໃດປີນີ້ນາຍເພິ່ນ ຄິດວ່າໜ້າຈະອັນນັ້ນແມ່ນບໍ່? ຄິດວ່າຈະໄລ່ໜຶ່ງ 500,000 ຄືເກົ່າແມ່ນບໍ່? ປະມານເນາະ 500,000 ຮະ? ທີ່ໄຖຢູ່ 250,000 ໄຖ 250,000 ຄັນຂອງ 450,000 ເດ້ 500,000 ແລ້ວເນາະ ແຕ່ 500,000 ມັນກໍຍັງອັນນັ້ນແລ້ວແມ່ນບໍ່? ແລ້ວບັດນີ້ແຮງງານເພິ່ນຍັງໄລ່ຄືເກົ່າຢູ່ຫວາ? ໄລ່ເປັນເປີເຊັນ ຫຼືວ່າໄລ່ເປັນໄລ່? ໄລ່ລະ 30 ແມ່ນບໍ່? ແຕ່ເກົ່າຄືວ່າໄລ່ໜຶ່ງ 30,000 ແມ່ນບໍ່? ໄລ່ໃຫ້ເຈົ້າຫັ້ນ. ຊຸດກ່ອນຫັ້ນຫວາ ໄລ່ 25,000 ກີບ. ເອົາ ປີນີ້ກໍມັນກໍຊິເພີ່ມໄປຂຶ້ນຕົວະແມ່ນບໍ່? ໄປ ຕໍ່ໃຫ້ນີ້ວ່າບັດນີ້. ໂອເຄ ໂອເຄ. ເພິ່ນວ່າຜ່ານມາຫັ້ນໄລ່ໃຫ້ໄລ່ໜຶ່ງ 25,000 ກີບພີ່ນ້ອງ. ແຕ່ວ່າປີນີ້ນີ້ບາງເທື່ອອາດຈະໄດ້ຢູ່ 30,000 ຕໍ່ໜຶ່ງໄລ່ ເພາະວ່າເຫັນໃຈລູກນ້ອງແດ່. ສຳລັບຄ່າໄຖຂອງຄົນທົ່ວໄປເນາະ ກໍໄລ່ໜຶ່ງ 500,000 ກີບຄືເກົ່າລະພີ່ນ້ອງ. ຄິດວ່າຈະຢູ່ໃນລາຄານີ້ ທັງໄຖທັງປັ່ນພ້ອມນະ ທັງໄຖທັງປັ່ນພ້ອມ 500,000 ກີບ. ແຕ່ວ່າມີແຕ່ໄຖຢ່າງດຽວກໍ 250,000 ກໍໄລ່ເຄິ່ງໜຶ່ງຫັ້ນລະວະ. ເອົາ ຕໍ່ໄປເພິ່ນກໍຈະລົງໄຮ່ນີ້ອີກ ໄຮ່ນີ້ກໍສ່ຳກັນ. ກັບຄລິບວິດີໂອເຮົາກໍຈະຈົບໄປກັບບັນຍາກາດຕອນເພິ່ນກຳລັງຈະລົງໄຮ່ໃໝ່ແລ້ວພີ່ນ້ອງ. ຂໍຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ ຢູ່ໃນຊ່ວງລະດູນາປີ 2025 ສຳລັບປີນີ້ເນາະ ກະຢູ່ໃນຊ່ວງລະຫວ່າງຕົ້ນເດືອນທັນວາພີ່ນ້ອງ ເພິ່ນກະຈະເລີ່ມລົງເຮັດນາແຊງ ຫຼືວ່ານາປັງ ຂອງຢູ່ໃນພື້ນທີ່ເຂດບ້ານທ່າສະຫວ່າງເນາະ ເມືອງໄຊທານີ ທ່າສະຫວ່າງ ທ່າງ່ອນພີ່ນ້ອງ. ຢູ່ໃນເຂດນີ້ເພິ່ນກະມີນາແຊງຄືກັນວ່າຊັ້ນຕໍ່ໄປ. ເອົາ ຂໍຂອບໃຈອີກເທື່ອໜຶ່ງ ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.